ບໍ່ວ່າຊິເປັນການເປັນງານອີ່ຫຍັງກໍຕາມເນາະທຸກຄົນເນາະ, ເມນູນີ້ແມ່ນຂາດບໍ່ໄດ້ເລີຍ. ບ້ານພີ່ນ້ອງເດ ເປັນຄືກັນບໍ່? ແຕ່ສຳລັບເຂດນີ້ເນາະ ເຂົ້າປຸ້ນນີ້ກໍຖືວ່າເປັນເມນູຫຼັກເລີຍໃດ໋. ຊຶ່ງມັນກະແຊບ ແລະກະເສີມແຂກໄດ້ດີພ້ອມເນາະທຸກຄົນ. ເວົ້າງ່າຍໆກໍຄືເປັນເມນູບໍ່ຄ່ອຍເປືອງ, ແຕ່ວ່າເຄັດລັບ ແລະ ວິທີການເຮັດຂອງມັນກະຫຍຸ້ງຍາກ ແຖມຍັງເຄື່ອງຫຼາຍອີກພ້ອມໃດ໋ທຸກຄົນ. ຖ້າເຄື່ອງບໍ່ເຖິງ ຫຼືວ່າຂອງບໍ່ພໍ ກໍແມ່ນບໍ່ແຊບ. ທຸກຄົນວ່າຄືກັນບໍ່? ເກົ່າເຊັ່ນເຄີຍເນາະ, ມື້ນີ້ກໍຮັບບົດເປັນພໍ່ຄົວໝໍ້ໃຫຍ່ອີກຄືເກົ່າ. ທຸກຄົນລອງເດົາມາເບິ່ງເບິ່ງວ່າໝໍ້ທີ່ບ່າວເຄນ້ອຍເຮັດຢູ່ນີ້ມັນປະມານຈັກລິດເນາະ. ເຂົ້າປຸ້ນທີ່ສັ່ງມາມື້ນີ້ກໍເປັນປະມານ 80,000 ພຸ້ນເດີທຸກຄົນເດີ. ເຂົາເອີ້ນຫຍັງ? ຕະກ້າໜຶ່ງປະມານ 12 ກິໂລນີ້ບໍ? ມີທັງໝົດແປດຕະກ້າເນາະ, ກະຊິໄດ້ແບ່ງເຮັດເປັນສອງໝໍ້, ແຕ່ວ່າເຄື່ອງຕ່າງໆນະ ບ່າວເຄນ້ອຍກະຊິເຮັດລົງໃນໝໍ້ດຽວ, ມື້ອື່ນເຊົ້າເຮົາຈັ່ງຄ່ອຍຕັກແບ່ງເຄິ່ງເນາະທຸກຄົນເນາະ. ອີກໜຶ່ງເຄັດລັບທີ່ເປັນຫົວໃຈຫຼັກຂອງການເຮັດເຂົ້າປຸ້ນນັ້ນກໍຄືການກ່ຽວນ້ຳໜ້າຂອງມັນນີ້ເນາະທຸກຄົນເນາະ. ຖ້າກ່ຽວບໍ່ເຖິງ ກະທິບໍ່ແຕກມັນນີ້ກະບໍ່ໄດ້ອີກໃດ໋. ການທີ່ເຮັດນ້ຳເຂົ້າປຸ້ນນີ້ບໍ່ແມ່ນວ່າໃສ່ເຄື່ອງໃສ່ຂອງລົງໄປແລ້ວກະແລ້ວເນາະ, ເຮົາຕ້ອງຄຳນວນເຖິງວ່າເຂົ້າປຸ້ນຂອງເຮົານະ ຫຼືວ່ານ້ຳແກງຂອງເຮົານີ້ມັນຊິກຸ້ມມື້ບໍ່. ເພາະບາງເທື່ອນະເຮັດໄປປະມານ 8-9 ໂມງຕອນເຊົ້ານະ ມັນກະຊິຂຶ້ນປອດນະແມ່ນບໍ່? ສະນັ້ນແລ້ວ ການເຮັດນ້ຳເຂົ້າປຸ້ນນີ້ຕ້ອງຄຳນຶງຫຼາຍສິ່ງຫຼາຍຢ່າງເລີຍເນາະນີ້. ຂົ້ວກະທິກໍຕ້ອງໃຫ້ມັນສຸກດີ, ຜັກບົ່ວຫອມກຽວນີ້ຕ້ອງໃຫ້ມັນສຸກເດີທຸກຄົນເດີ. ຖ້າມັນບໍ່ສຸກນີ້ ຊິເຮັດໃຫ້ນ້ຳເຂົ້າປຸ້ນຂອງເຮົານະມັນເສຍໄວເດ້ທຸກຄົນ. ນີ້ໝໍ້ບັກໃຫຍ່ມັນເນາະ, ປາທີ່ທຸກຄົນເຫັນໃຈຢູ່ນັ້ນປະມານ 10 ກິໂລເດີທຸກຄົນເດີ. ດ້ວຍຄວາມທີ່ວ່າມັນເປັນງານໃຫຍ່ເນາະ, ເປັນງານບຸນແຈກເດ້ທຸກຄົນ. ໂອເຄ ນ້ອຍລືມຖ່າຍຕອນຂົ້ວນ້ຳປາແດກໃຫ້ທຸກຄົນເບິ່ງເນາະ, ເພາະວ່າເຄັດລັບນັ້ນກະສຳຄັນເດ້ທຸກຄົນ. ນ້ຳເຂົ້າປຸ້ນນີ້ ຖ້າວ່າກະທິເຖິງ ນ້ຳປາແດກເຖິງນີ້ ແຊບນົວເນາະ. ມາຕັດພາບມາຕອນເຊົ້າເນາະທຸກຄົນເນາະ, ກະຊິມາແບ່ງເຮັດເປັນສອງເທື່ອເດີ. ໝໍ້ໜຶ່ງກະຊິໃຫ້ກິນຕອນເຊົ້າ ແລະ ອີກເຄິ່ງໜຶ່ງກະຊິໄວ້ກິນຕອນທ່ຽງ ຫຼືວ່າຕອນແຂກມາຍາມແລງເນາະ. ນອນໄປນອນມາມື້ຄືນນີ້ກະກັງວົນຢ້ານໝາເຮັດໝໍ້ນ້ຳເຂົ້າປຸ້ນເນາະ, ເພາະວ່າເຮົາຊິບໍ່ໄດ້ປົ່ງໄວ້ເດີ. ບາງບ່ອນກໍວ່າປົ່ງເຂົ້າປຸ້ນບໍ່ໄດ້ດາ ເຮັດນ້ຳເຂົ້າປຸ້ນແລ້ວນະ ຢ້ານມັນບູດ, ແຕ່ບ່າວເຄນ້ອຍກໍອຸ່ນປາໄວ້ໝົດຄືນເນາະ. ນີ້ກໍຊິມາແບ່ງນ້ຳໜ້າໃສ່ເລີຍ. ມີຜູ້ໃດຢາກລອງເຮັດກິນ ຫຼືວ່າຢາກລອງມາຊີມເບິ່ງກໍມາໄດ້ເດີ. ກະຊິບໍ່ໄດ້ເຮັດເຜັດຫຼາຍເດີທຸກຄົນເດີ, ກະຊິເຮັດຢູ່ປະມານລົດຊາດກາງໆເນາະ, ເພາະວ່າມັນຫຼາຍຄົນມາ ກະຄຳນຶງເຖິງຄົນເຖົ້າຄົນແກ່ແດ່. ນີ້ໜ້າຕາສີສັນເປັນຈັ່ງໃດ ເປັນຕາຜ່ານຢູ່ບໍ່ທຸກຄົນ? ເລືອດກະຊິແບ່ງໃສ່ເຄິ່ງໜຶ່ງເດີ ແລ້ວກະເຄິ່ງໜຶ່ງກະໄວ້ໃສ່ອີກໝໍ້ໜຶ່ງເນາະ. ກະຊິປະມານນີ້ເດີ ນ້ຳເຂົ້າປຸ້ນກະໄດ້. ຜູ້ໃດຢາກຊີມກະມາແວ່ຊີມໄດ້, ດຽວບ່າວເຄນ້ອຍຊິເຮັດໃຫ້ກິນແບບສຸດຝີມືເລີຍ.